ຫຼາຍຄົນຫຼາຍວ່າມັກຖາມວ່າເນາະທຸກຄົນ ອອນກັບແຟນນະຄືຊິໄດ້ເງິນຫຼາຍເນາະ ເຫັນມາປະເທດໄທຫຼາຍຟ້າຫຼາຍປີແລ້ວ. ໂອ້ຍ ທຸກຄົນຄະ ອອນຢາກບອກເລີຍວ່າ ທຸກວັນນີ້ເນາະ ເຂົ້າຍາກໝາກແພງເນາະ ແລະ ສິ່ງໜຶ່ງຄືເຮົາຕ້ອງຮັບຜິດຊອບກໍຄືລູກຂອງເຮົາເນາະ ທຸກສິ່ງທຸກຢ່າງເຮົາຕ້ອງຮັບຜິດຊອບເບິດ. ຄົນຄົນໜຶ່ງເພື່ອຊິລ້ຽງໃຫຍ່ໄດ້ ຍອມຮັບເລີຍໃນຜູ້ໃດເປັນພໍ່ເປັນແມ່ໃນສະໄໝນີ້ເນາະທຸກຄົນ ຕ້ອງຍອມຮັບເລີຍວ່າເກັ່ງຂະໜາດໃດແລ້ວ ຫາເງິນເກັ່ງຂະໜາດໃດແລ້ວ ໃຊ້ຄວາມອົດທົນຂະໜາດໃດ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄະ. ທຸກຄົນຄະ ມື້ນີ້ອອນມາອັບເດດເນາະ ກໍເປັນຈະເດືອນແລ້ວເນາະ ຈະເຖິງ 2 ເດືອນແລ້ວເນາະ ເພາະວ່າເດືອນທີ່ແລກນະ ອອນຝາກນົມໄປໃຫ້ລູກເນາະທຸກຄົນ. ແລ້ວເດືອນນີ້ເນາະ ອອນກໍໄດ້ປ່ຽນນົມແລ້ວ ຊື້ ລູກຈະເຖິງ 6 ເດືອນແລ້ວເນາະທຸກຄົນ ເຮົາກໍຈະເລີ່ມໃຫ້ລູກກິນເຂົ້າແລ້ວ ຄືອອນນະ ເປັນວ່າບໍ່ຢາກໃຫ້ກິນເຂົ້າຊີຣີແລັກນະທຸກຄົນ ເພາະວ່າຊີຣີແລັກອະ ອາດຈະມັນເປັນແປ້ງ ຫຼືວ່າເປັນເຂົ້າທີ່ວ່າຈັ່ງໃດກໍບໍ່ຮູ້ ບໍ່ແນ່ໃຈ. ອອນໄດ້ຍິນຂ່າວໆມາເນາະ ຂ່າວໆມາວ່າບາງຄົນນະ ສ່ວນມາກອະ ບ້ານອອນນະ ເຂົາຈະໃຫ້ກິນຊີຣີແລັກເນາະ ແຕ່ວ່າອອນນະເຮັດງານຢູ່ໄທນະທຸກຄົນ ອອນເຫັນນາຍຈ້າງເນາະ ເຈົ້ານາຍນະ ເວລາເຂົາປ້ອນເຂົ້າໃຫ້ລູກເນາະ ເຂົາຈະຕົ້ມແບບເປັນພວກຜັກ ຕຳລຶງບໍ ແຄຣອດບໍ ຫຼືຫອມໃຫຍ່ບໍ ອີ່ຫຍັງປະມານນີ້ ຫຼືວ່າເປັນຟັກທອງເນາະ ຫຼືວ່າຜັກໂຂມ ອີ່ຫຍັງປະມານນີ້ ເຂົາປັ້ນໃຫ້ລູກເຂົາກິນນະເນາະທຸກຄົນ. ອອນກໍເລີຍຢາກໃຫ້ແມ່ເຮັດໃຫ້ເພິ່ນກິນນະ. ປັດຈຸບັນນີ້ອອນກໍເລີ່ມໃຫ້ເພິ່ນຕົ້ມເຂົ້າສວຍເນາະທຸກຄົນ ໃຫ້ເພິ່ນຕົ້ມເຂົ້າສວຍໃຫ້ກິນເນາະ. ອອນກໍເລີຍໄດ້ກາຍວ່າ ສັ່ງນົມໄປແດ່ ແລ້ວກໍສັ່ງເຄື່ອງປັ້ນເຂົ້າໃຫ້ລູກນຳເນາະທຸກຄົນ. ບອກເລີຍວ່າອາທິດນີ້ເບິດຫຼາຍແຮງເນາະທຸກຄົນ ຫຼັກ 5000 ຂຶ້ນໄປ. ບອກເລີຍວ່າ ໂອ້ ການຊິໃຊ້ຊີວິດນີ້ເນາະ ຜູ້ໃດມີລູກນີ້ ເພື່ອຊິລ້ຽງໃຫຍ່ນີ້ ຕ້ອງຍອມຮັບເລີຍວ່າເກັ່ງອີ່ຫຼີນະທຸກຄົນ. ລ່າສຸດນະ ສັ່ງແນວປັ້ນເຂົ້າມາໃຫ້ລູກເນາະ ອັນນີ້ແຟນສັ່ງເນາະທຸກຄົນ ແນວປັ້ນເຂົ້າມາໃຫ້ລູກ. ສ່ວນເມື່ອວານນີ້ອອນກະ ອອນໃຫ້ເບິ່ງຄລິບ ໄປຊື້ນົມເນາະທຸກຄົນ ນົມຍີ່ຫໍ້ນີ້ວ່າອັນນີ້ນະຊິບໍ່ຝາກ ເພາະວ່າລະຫວ່າງເສຍຄ່າຝາກກັບຄ່ານົມກະປະມານ 400 500 ເນາະ ຄ່າຝາກ. ກໍເລີຍວ່າ ດຽວລອບໜ້າຊິໃຫ້ອ້າຍໄປຫາເບິ່ງໃນເມືອງເນາະວ່າມີບໍ່ ຄັນມີກໍໃຫ້ຊື້ຢູ່ໃນບ້ານເລີຍເນາະທຸກຄົນ. ບໍ່ຢາກຝາກ ເພາະວ່າເສຍດາຍຄ່າຝາກນະທຸກຄົນ. ອັນນີ້ອອນຈະປ່ຽນເປັນສູດສອງແລ້ວເດີທຸກຄົນ ເພາະວ່າເພິ່ນຈະເລີ່ມ 6 ເດືອນແລ້ວເນາະ ເພາະວ່າສູດໜຶ່ງ ເພາະວ່າຈະເລີ່ມຈະໃຫ້ກິນເຂົ້າແລ້ວເນາະທຸກຄົນ. ກໍຈະເລີ່ມປ່ຽນເປັນສູດສອງ ເພາະວ່າສູດໜຶ່ງຕັ້ງແຕ່ແລກເກີດຮອດ 6 ເດືອນເນາະ ອັນນີ້ຄືສູດສອງ ອາດຈະ 6 ເດືອນຮອດ ອໍ ນີ້ເພິ່ນກໍມີຄຳແນະນຳເນາະທຸກຄົນວ່າ ໃຫ້ກິນອາຍຸຕັ້ງແຕ່ 6 ເດືອນເຖິງ 3 ປີຂຶ້ນໄປເນາະ ກໍກິນສູດສອງເນາະທຸກຄົນ. ກໍຄື ກໍໄດ້ສອງກ່ອງມາເນາະທຸກຄົນ ບໍ່ໄດ້ແຄ່ກ່ອງດຽວໃດ ໄດ້ສອງກ່ອງເລີຍ ກໍເບິດໄປຫຼາຍເຕີບຢູ່ທຸກຄົນຄ່ະ. ນີ້ໄດ້ກ່ອງນີ້ນຳເນາະ ເນຍ ຝາກວັນສຸກເນາະ ວັນອາທິດກໍຮອດເນາະທຸກຄົນ. ເອົາ ອອນກໍໄດ້ສອງກ່ອງ ແລ້ວກໍຊື້ຢາລ້າງຂວດນົມໃຫ້ເພິ່ນນຳ ເພາະວ່າເຫັນລາຄາລົດນະທຸກຄົນ ແລ້ວກໍຖາມເພິ່ນວ່າເພິ່ນບໍ່ຄ່ອຍໄດ້ອອກໄປຊື້ເນາະທຸກຄົນ. ບ້ານອອນບໍ່ແມ່ນຊິວ່າຢູ່ໃນເມືອງ ແລ້ວກໍແມ່ກໍຂີ່ລົດບໍ່ເປັນ ມີແຕ່ພໍ່ເນາະຂີ່ລົດເປັນ ຢ້ານພໍ່ຊື້ບໍ່ຖືກອີກນະທຸກຄົນ. ໂອ້ ສາລະພັດເນາະ ກໍເລີຍຈະຝາກເມືອ ກໍຈະໄດ້ນົມເນາະທຸກຄົນ. ນີ້ໄດ້ນົມ ແລ້ວກໍໄດ້ແນວ ສ່ວນມາກມີແຕ່ຂອງລູກເບິດນະທຸກຄົນ. ປັດຈຸບັນນີ້ເລີ່ມມີລູກ ມີແຕ່ສັ່ງຂອງລູກສາລະພັດເລີຍ. ແນວປັ້ນເນາະ ແລ້ວກໍຂອງເລ່ນເສີມພັດທະນາການ ນີ້ ຕອນນີ້ເພິ່ນມັກອົມຫັ້ນອົມນີ້ເນາະທຸກຄົນ ອອນກໍເລີຍສັ່ງມາ. ອອນເຫັນມັນຣີວິວນະທຸກຄົນ ໂອ້ ເປັນຕາ ແບບວ່າມັນເປັນນິ້ມໆມັນເນາະ ອອນກໍຈະລ້າງເນາະ ແລ້ວກໍຊິໜຶ້ງໃຫ້ເພິ່ນເມືອບ້ານ ເພິ່ນຊິໄດ້ແບບ ເພິ່ນຊິໄດ້ຫຼິ້ນເລີຍເນາະ. ເນຍ ແບບນີ້ເລີຍທຸກຄົນ ຕຶງໆໆ ເປັນກ່ອງໃສ່ເນາະ ເປັນລູກບອນນິ້ມໆນະທຸກຄົນ ແບບນີ້ເນາະ. ເປັນໂຄສະນາເສີມພັດທະນາການຂອງເດັກ ທຸກວັນນີ້ເພິ່ນມີແຕ່ຢາກເອົາເຂົ້າປາກ ແລ້ວກໍຊຸດເນາະ ພໍ່ເພິ່ນຊື້ໃຫ້ ເປັນເສື້ອກ້າມ ເພາະວ່າຕອນນີ້ອາກາດຮ້ອນແຮງທຸກຄົນ. ອອນວ່າຄືບໍ່ຊື້ສາມຊຸດ 100 ອັນນີ້ແຟນອອນນະໄປຊື້ ລາຄາແພງແມ່ນຢູ່ ລາຄາແພງມັນດີ ແຕ່ວ່າອອນບໍ່ຄ່ອຍຢາກໃຫ້ໃສ່ແພງປານໃດເນາະທຸກຄົນ ເນື່ອງຈາກວ່າມັນໃຫຍ່ໄວເດັກນ້ອຍເນາະ. ຊຸດແລກເກີດນະໃສ່ບໍ່ໄດ້ແລ້ວ ແມ່ບອກວ່າເລີ່ມຊິໃສ່ ໃສ່ບໍ່ໄດ້ແລ້ວເດີ ຄືໃສ່ໄດ້ນະປັດຈຸບັນນີ້ກໍຄືເສື້ອເປັນຮູໆ ນ້ອຍໆ ເປັນປ່ອງໆ ນ້ອຍໆ ຫັ້ນແຫຼະ ຫ້າໂຕນະເນາະ ທີ່ໃສ່ໄດ້ ການໃສ່ບໍ່ໄດ້ເລີຍ ແມ່ວ່າກໍເລີຍຊື້ໃຫ້ໃໝ່ເນາະ ຊື້ໃຫ້ສອງຊຸດ ແລ້ວກໍເສື້ອແຂນສັ້ນອີກສອງ ອັນນີ້ພໍ່ເພິ່ນຊື້ໃຫ້ ຊຸດລະ 100 ພໍ່ເພິ່ນນະ ອອນວ່າ ໂອ້ຍ ເຫັນນັ້ນນະ ເຂົາຂາຍສາມຊຸດ 100 ຊື້ຫຍັງແພງ ເພິ່ນວ່າ ເພາະເນື່ອງຈາກວ່າຕອນນີ້ໃຊ້ເງິນຫຼາຍນະ ບໍ່ຄ່ອຍຢາກໃຫ້ແຟນຊື້ຫຍັງທີ່ມັນແພງໆ ນະທຸກຄົນ ແລ້ວເນາະທຸກຄົນ ຂາດບໍ່ໄດ້ເລີຍ ຄືເດັກນ້ອຍກໍຄືຂອງເປັນມະຫາຫິງນັ້ນເອງນະຄະທຸກຄົນຄະ ເປັນມະຫາຫິງນັ້ນເອງຄ່ະເນາະ ເພາະວ່າແກ້ທ້ອງອືດທ້ອງຫຍັງເນາະ ຂອງເດັກນ້ອຍ ແລະທີ່ສຳຄັນກໍຄືຢາ ຢາກໍຊື້ເມືອຈາກພີ້ເດີທຸກຄົນ ຢາພາລາ ເພິ່ນມັກປວດຫົວປວດຫຍັງ ເພາະວ່າຜູ້ເຖົ້າເພິ່ນລ້ຽງເດັກນ້ອຍ ເຂົ້າໃຈເພິ່ນດີເດີທຸກຄົນເອີຍ ເຂົ້າໃຈເພິ່ນດີ ເພາະວ່າເພິ່ນເມື່ອຍ ເພິ່ນທຸກຄົນຄະ ແລ້ວກໍຊື້ເກືອແຮ່ນຳເນາະ ເພິ່ນວ່າເພິ່ນກິນແລ້ວມີແຮງເນາະທຸກຄົນ ອອນກໍເລີຍຊື້ໃຫ້ໂຫຼໜຶ່ງ 12 ຊອງ 12 ຊອງ ອັນນີ້ຄືຊື້ໃນຮ້ານຂາຍຢາໄດ໋ທຸກຄົນ ເຂົາກໍແນະນຳວ່າເສຍແບບເຫື່ອເສີຍໆ ໃຊ່ໄໝເນາະ ຄືເຂົາແນະນຳດີເດ້ທຸກຄົນ ອອນກໍເລີຍວ່າ ໃຊ່ຄ່ະ ແບບເໜື່ອຍໆ ອະໄລເສີຍໆ ເຂົາກໍເລີຍ ອັນນີ້ແຫຼະດີ ເຂົາວ່າ ຄືເກືອແຮ່ລົດຜົນລະໄມ້ເນາະ ອອນກໍຍັງກິນໃນເວລາເມື່ອຍໆ ອອນກໍຊົງກິນໃສ່ນ້ຳ ໂຫຼໜຶ່ງເນາະ 12 ຊອງ 12 ຊອງກໍຊິປະມານ 55 ບາດເນາະ ເຂົາເອົາ ນີ້ແຫຼະ ຊື້ປະມານສອງຢ່າງ ສາມຢ່າງ ອັນນີ້ຄືຍັງມາບໍ່ຄົບເດ້ທຸກຄົນ ຂອງລູກອອນນະ ອອນຍັງສັ່ງພວກລົດເນາະ ພວກລົດແບບລົດເຂັນຫຍັງພວກນີ້ນະທຸກຄົນ ເພາະວ່າເພິ່ນຈະໄດ້ ເພິ່ນເລີ່ມຈະຢາກ ເພິ່ນເລີ່ມແບບໄປເປັນນະນະທຸກຄົນ ອອນກໍເລີຍສັ່ງລົດເຂັນໃຫ້ແດ່ ສັ່ງແບບທີ່ມັນລັອກລໍ້ທີ່ມັນດີໆ ຖາມວ່າຢູ່ບ້ານມີບໍ່ ມີເນາະ ແຕ່ວ່າເປັນຂອງຈີນ ມັນບໍ່ຄ່ອຍແຂງແຮງ ກໍເລີຍສັ່ງມາໃຫ້ນຳ ໂອ້ ແລ້ວກໍຫຼາຍຢ່າງ ແນວຊັອດຍຸງນຳ ກໍຊິເອົາມາໃຫ້ເນາະທຸກຄົນ ທຸກຄົນເນາະ ການມີລູກກໍຕ້ອງດຸໝັ່ນຂະຫຍັນເນາະ ຖ້າບໍ່ດຸ ຖ້າບໍ່ໝັ່ນນີ້ຄືບອກເລີຍ ບໍ່ສາມາດລ້ຽງລູກໃຫຍ່ໄດ້ເນາະທຸກຄົນເນາະ ນະປັດຈຸບັນນີ້ໄຄແນ່ ແຕ່ວ່າມີເງິນສົງເຄາະບຸດເນາະ ເພິ່ນຈະໃຫ້ເດືອນລະ 1000 ເນາະທຸກຄົນ ນັ້ນແຫຼະ ພໍໄດ້ເອົາມາຊື້ນົມ ພໍໄດ້ເອົາຊື້ພວກຫັ້ນພວກນີ້ແດ່ເນາະ ກະໄຄແນ່ ກະໂຊກດີເຕີບນະ ທີ່ວ່າໄດ້ເຮັດງານຢູ່ນີ້ ແລ້ວກະໄດ້ປະກັນສັງຄົມເນາະ ໄດ້ເງິນເດືອນເດືອນລະ 1000 ນະ ໃຜເຄີຍໄດ້ເນາະທຸກຄົນ ຖ້າເຮົາຢູ່ຊື່ຄືຈະບໍ່ໄດ້ ແຕ່ພໍເຮົາມາເຮັດງານເນາະ ເຮົາມາເປັນລູກຈ້າງ ເຮົາກະໄດ້ເງິນສ່ວນຕົງນີ້ເນາະ ກະຄືເງິນສົງເຄາະບຸດຈາກປະກັນສັງຄົມແມ່ນບໍ່ຈະ ແມ່ນບໍ່ຈະ FC ຄະເນາະ ກຳລັງໄດ້ 2 ເດືອນເນາະທຸກຄົນນະ ເດືອນມົກກະລາກັບກຸມພາເນາະ ກຳລັງໄດ້ 2 ເດືອນ ກະເລີຍແບບ 2 ເດືອນເນາະ ມົກກະລາ ກຸມພາ ແມ່ນແຫຼະ ໄດ້ 2 ເດືອນເນາະທຸກຄົນ ກະເລີຍໄດ້ເອົາມາຊື້ນົມກະບໍ່ພໍ ແຕ່ກະບໍ່ເປັນຫຍັງ ພໍໄດ້ແບ່ງເບົາພາລະຕົວເອງໄປນຳນະທຸກຄົນຄະ ໂອເຄເນາະຄະ ຄລິບນີ້ເນາະຄະ ພີ່ໆ FC ຄະ ຖ້າມີຄວາມຄິດເຫັນຈັ່ງໃດ ຫຼືມີຄຳແນະນຳຈັ່ງໃດການລ້ຽງລູກ ກະຢ່າລືມຄອມເມັນບອກອອນເດີຈ້າທຸກຄົນຄະ ສຳລັບຄລິບນີ້ໄປລະຄະ ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະເປັນກຳລັງໃຈໃຫ້ຈ້າ ພົບກັນໃໝ່ EP ໜ້າຄະ ສະຫວັດດີຄະ ບາຍບາຍ.